ກາບສະບາຍດີເດີ ສະບາຍດີ ສະຫວັດດີເນາະທຸກຄົນ. ມື້ນີ້ມາຢູ່ກັບຊ່ອງນ້ອງອອນຊາວລາວໃຕ້. ມື້ນີ້ນ້ອງອອນພາທຸກຄົນອອກມາໄຮ່ມາສວນເນາະ ເຊັ່ນເກົ່າເຊັ່ນເຄີຍເນາະ ໃສ່ຖົງຢາງເນາະ ເພື່ອກັນບໍ່ໃຫ້ມືເປື້ອນ ແລະ ນ້ອງອອນກໍຊິໃສ່ສົບມືເນາະ ເພາະວ່າບໍ່ຢາກໃຫ້ມືເປື້ອນເນາະທຸກຄົນ. ມື້ນີ້ນ້ອງອອນກໍມາກັບນ້ອງຂວັນເນາະ ມາສອງຄົນເອື້ອຍນ້ອງເຮົາຄືເກົ່າຄືເດີມ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ. ເບິ່ງບັນຍາກາດເນາະທຸກຄົນ ມີງ່າໄມ້ຕາຍອີກເນາະ. ອຸ້ຍ ມີເຫັດຫູໜູອີກເນາະນີ້ ນີ້ ອູ້ ເຫັດຫູໜູເນາະ. ເຮົາອອກມາສວນກໍມີເຫັດຫູໜູຢູ່ທຸກຄົນ. ເຫັດຫູໜູເອົາໄວ້ແກງໃສ່ໜໍ່ໄມ້ບໍ ແກງໜໍ່ໝອກໜໍ່ໄມ້ ແກງອັນນັ້ນອັນນີ້ກໍແຊບເດີທຸກຄົນ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີ ເພາະວ່າຍອດວິວນ້ອງອອນກໍເລີ່ມຕົກເນາະ ດຽວນີ້ເນາະ. ນ້ອງອອນກໍເມື່ອຍເນາະ ເມື່ອຍໃຈເມື່ອຍກາຍແລ້ວ. ນ້ອງອອນກໍຊິພາທຸກຄົນມາເບິ່ງວິຖີຊີວິດຊົນນະບົດເຮົາທາງພາກໃຕ້ເນາະ ເຂົາເຈົ້າເຮັດຫຍັງແດ່ ເຂົາເຈົ້າຫາແນວຢູ່ແນວກິນແນວໃດເນາະ. ຍາມອັນນີ້ແລ້ວ ລົກເຜືອກລົກມັນແລ້ວ ເຂົາເຈົ້າມາເຮັດຫຍັງ ມາຮັບຈ້າງເສຍຫຍ້າບໍ ຊັ້ນເນາະ ຫາແນວຢູ່ແນວກິນເນາະ ຫາເງິນເພື່ອຫຼໍ່ລ້ຽງຊີວິດເນາະ ຕາມຊົນນະບົດເຮົາເນາະ. ຢູ່ບ້ານເຮົາເຂົາກໍຈ້າງຢູ່ວັນໜຶ່ງ 150,000 ເນາະ 150,000 ຖືກເງິນໄທກໍປະມານ 200 ເນາະ 200 ປາຍ 210 ບາດເນາະ ຕໍ່ມື້ໜຶ່ງ. ແລ້ວກໍຖືເຂົ້າມາກິນເອງ ອີ່ຫຍັງນີ້ປະມານນີ້ແຫຼະເນາະ. ນ້ອງຂວັນເພິ່ນກໍ ດົນບໍ່ໄດ້ເຫັນນ້ອງຂວັນເພິ່ນ ດຽວນີ້ເພິ່ນກໍຄືຂາວໆຂຶ້ນເນາະ. ບໍ່ ນ້ອງເພິ່ນຂາວແຕ່ໃດມາເນາະ. ດິນເຫັດເນາະ ດິນເຫັດອັນນີ້ເນາະ ເຫັດຫູໜູເນາະທຸກຄົນ. ນ້ອງອອນເສຍຫຍ້າແລ້ວ ນ້ອງອອນກໍຊິໄປອາບນ້ຳເດີທຸກຄົນ. ຝາກທຸກຄົນເຂົ້າໃຫ້ກຳລັງໃຈ ນ້ອງອອນຊິພາທຸກຄົນອາບນ້ຳເດີມື້ນີ້ເດີ. ຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີ. ເສຍຫຍ້າເມື່ອຍໆແລ້ວ ເຮົາກໍໄປອາບນ້ຳກັນເດີທຸກຄົນເດີ. ເມື່ອຍເນາະ ເວົ້າມາແລ້ວກໍເມື່ອຍໃຈເມື່ອຍກາຍ. ເນາະ ເຮົາເສຍອ້ອມກົກເນາະ ບັດນີ້ ເມື່ອຍບໍ່? ເມື່ອຍ ເມື່ອຍເນາະ. ເຮົາມາກັບນ້ອງຂວັນສອງຄົນ ຫຍ້າໂຄດຮົກເລີຍເນາະ. ກາເຟນ້ອຍເນາະ ກາເຟຈາກທຳມະຊາດ. ຈັກຊິໄດ້ເກັບໝາກຈັກບໍ່ເນາະ ຢ້ານຊາດໜ້າ ແຕ່ວ່າມັນດອກເນາະ ກາເຟ. ໂອ້ ກາເຟກໍອອກດອກເປັນ ໂຄດແປນເລີຍເນາະ ກາເຟເນາະ ບໍ່ແມ່ນໂຄດຮົກ ໂຄດຮົກເລີຍ ຮົກແທ້ຮົກວ່າເນາະ. ຮົກອີກອີ່ດໍ. ນີ້ເຮົາພາທຸກຄົນມາຮົ້ວມາສວນເດີທຸກຄົນ. ກໍຊິປະມານນີ້ແຫຼະເນາະ ຮົ້ວສວນ ຮົກເຫື່ອເສື້ອກະດູກ. ແລ້ວນ້ອງອອນກໍຊິໄປເສຍຫຍ້າເລີຍເດີທຸກຄົນ. ແລ້ວນ້ອງອອນພາທຸກຄົນເບິ່ງເບ້ຍກາເຟເນາະ ຕອນນັ້ນນ້ອງອອນກາໄວ້ຕັ້ງແຕ່ດົນໆແລ້ວເນາະ ກາເບ້ຍກາເຟໄວ້ ແຕ່ວ່າບໍ່ໄດ້ອອກມາເບິ່ງເນາະ ກາແລ້ວກໍໜີ ກາແລ້ວກໍຂີ້ຄ້ານເບິ່ງເນາະ. ກະຈັກແນວໃດເດເນາະ ກະຮົກເນາະ ຮົກເນາະທຸກຄົນເນາະ ຮົກແທ້ຮົກວ່າ ຮົກອີ່ຫຼີອີ່ຫຼໍເນາະທຸກຄົນ. ເມື່ອຍນຳກາເຟຮົກນີ້. ດຽວນ້ອງອອນຊິຂໍໂຕເສຍຫຍ້າກ່ອນເດີທຸກຄົນ. ຄົນມາເສຍຫຍ້າຊ່ອຍນ້ອງອອນຊາວລາວໃຕ້ເດີທຸກຄົນ. ນ້ອງອອນກໍແຮງອີ່ສາຍເດີ ຈັບອີ່ສາຍ ຊຸດເສຍຫຍ້າກໍໂຄດງາມເລີຍນະ. ຊຸດເສຍຫຍ້າກໍບໍ່ໃຫ້ເວົ້າເນາະ ຈັກໜ້ອຍຊິມີດຣາມາວ່າ ນ້ອງອອນ ຊຸດເສຍຫຍ້ານ້ອງອອນຄືງາມແທ້ ເຫັນຫຼາຍຄົນມັກຄອມເມັນ. ນ້ອງອອນບໍ່ມີເສື້ອແຂນຍາວໃສ່ ກໍເລີຍໃສ່ຊຸດນີ້ມາ ວ່າຊັ້ນ. ຊື້ໃຫ້ນຸ່ງເດີ. ແຕ່ວ່າຫຍ້າວ່າໂຄດເກີດໄວເລີຍເນາະທຸກຄົນ ຄາວດຽວກໍເກີດເລີຍເນາະ. ຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີ. ມື້ນີ້ເຮົາກໍມານຳກັນສອງຄົນເອື້ອຍນ້ອງເຮົາເນາະ. ນ້ອງຂວັນເພິ່ນເສຍຈົກ ແຕ່ນ້ອງອອນເສຍພ້າເນາະ ເພາະວ່າຫາຈົກບໍ່ເຫັນເນາະ ກໍຊິເສຍພ້າ. ຈົກເຫັນກໍຄືຊິເສຍຈົກຫັ້ນນະ ເສຍຈົກມັນຊິສະບາຍກວ່າເສຍພ້າເນາະ ເສຍພ້າມັນໄປຊ້າເນາະ ໄປຊ້າແລ້ວກໍຍາກ ແລ້ວກໍເທິງແບບວ່າພ້າມັນກໍບໍ່ຄ່ອຍເຂົ້າ ເບິ່ງທຸກຄົນ ບໍ່ມີຫຍັງຕົກໂຄມເລີຍ. ນ້ອງອອນເສຍຫຍ້າແລ້ວ ນ້ອງອອນກໍຊິມາປູກຜັກໃສ່ເນາະ ປູກອັນນັ້ນອັນນີ້ໃສ່ແດ່. ປູກອັນນີ້ອັນນັ້ນໃສ່ ປູກອັນນັ້ນອັນນີ້ໃສ່ ຈະປູກຫຍັງ ປູກໝາກເຂົ້າໂພດແດ່ເນາະ ປູກບັກອຶ ຊິມາປູກໃສ່. ປູກໝາກເຂົ້າໂພດ ປູກໝາກອຶໃສ່ແດ່ ໝາກເຂົ້າໂພດສາລີ ຫຼືວ່າອີ່ຫຍັງຕ່າງໆ ປະມານນັ້ນເນາະທຸກຄົນເນາະ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນຖ່າຍຄລິບຕໍ່ໄປ ແລ້ວນ້ອງອອນຊິໄປຫາຖ່າຍຄລິບສາວໂສດໃຫ້ທຸກຄົນເບິ່ງເດີທຸກຄົນ. ມື້ຄືນນີ້ກໍຝົນຕົກແຮງໆເນາະທຸກຄົນ ແຮງແທ້ແຮງວ່າ ຈົນສັງກະສີຢູ່ເຮືອນຫັ້ນຈົນເລີກອອກເນາະ ຄວາມລົມ ລົມໂຄດແຮງເລີຍເນາະ ລົມແທ້ລົມວ່າເນາະ. ບໍ່ຮູ້ວ່າທາງຝັ່ງໄທກໍຝົນຕົກຢູ່ບໍ່ເດ ທາງບ້ານນ້ອງອອນໂຄດແຮງເລີຍຄືນນີ້ເນາະ ແຮງແທ້ແຮງວ່າເດີທຸກຄົນເດີ ແຮງອີ່ຫຼີອີ່ຫຼໍເນາະ ເມື່ອຍເນາະທຸກຄົນເນາະ ເມື່ອຍເຮັດວຽກ ເມືອເຮືອນຍັງສັງກະສີຫຼັງຄາເຮືອນຊິປິວຢູ່ເນາະ ຕາຍ ຕາຍ ເປັນແນວນີ້ຕາຍຄັກເນາະ ບໍ່ໄດ້ຍັ້ງເນາະ ເປັນແນວນີ້ເນາະ. ເວລາສາວໂສດນີ້ຊິໄດ້ປົບໄປໄທເດ້ເນາະ ຍ້ອນພາຍຸເຂົ້າຫຼາຍປະເທດລາວ. ບາງປີແລ້ວເບິ່ງຝົນຄວາມຕົກແຮງ ເຮັດນາກະບໍ່ໄດ້ເຂົ້າເນາະ ຝົນຫຼາຍໆເນາະ ຝົນຫຼາຍເຮັດນາກະບໍ່ໄດ້ເຂົ້າໄດ້ນ້ຳເນາະທຸກຄົນເນາະ ເພາະວ່ານ້ຳມັນຖ້ວມຫຼາຍປີກາຍນີ້ເນາະ. ມາປີນີ້ອີກ ຝົນກໍຄືຊິຫຼາຍອີກເນາະ ເຫັນເຂົາເຈົ້າອອກໃນຂ່າວວ່າ ປີກາຍນີ້ນີ້ 65 ເນາະ 65 ນີ້ຍັງຫຼາຍເນາະ ປີນີ້ເຂົາເຈົ້າວ່າ 55 ຫຼຸດລົງໜ້ອຍໜຶ່ງ. ເບິ່ງຕາມຂ່າວນະ ເບິ່ງໃນປະຕິທິນນະ ເຂົາເຈົ້າເບິ່ງເປັນ ໂຄດຍາກເລີຍເນາະ ເມື່ອຍເນາະທຸກຄົນ ອອກມາແລ້ວກໍເມື່ອຍໃຈ ຈັກຊິເຮັດແນວໃດແລ້ວ ຄົນເຮົາກໍ ຄັນບໍ່ເຮັດວຽກກໍຈັກຊິເອົາຫຍັງກິນເນາະທຸກຄົນ ເວົ້າວ່າ ນ້ຳມັນກໍແພງເນາະ ດຽວນີ້ເນາະ ລິດໜຶ່ງ 40 ພັນ ລິດໜຶ່ງ 40 ພັນຍັງບໍ່ມີຂາຍ. ທຸກຄົນຄິດເບິ່ງເສດຖະກິດສົງຄາມຢູ່ປະເທດລາວ ຖືວ່າບໍ່ແມ່ນທຳມະດາເນາະ ອັນນີ້ເຂົາເອີ້ນວ່າສົງຄາມ ສົງຄາມໂລກເນາະ ສົງຄາມເຢັນ ເຢັນແບບວ່າບໍ່ມີໃຜຕາຍ ແຕ່ວ່າຫາເງິນຊື້ເຄື່ອງຫາບໍ່ໄດ້ເນາະ ເຄື່ອງມັນແພງຫຼາຍ ຄ່າຄອງຊີບສູງຂຶ້ນ ຖ້າເງິນຫາບໍ່ໄດ້ເນາະ ຢູ່ໄປກໍມີແບບວ່າຂ້າກັນທັງຢືນເລີຍນະ ຈັກຊິໄປໃສເນາະ ຕາຍ ຕາຍ ຕາຍ. ນ້ອງອອນເຫັນຂ່າວນ້ຳມັນກໍ ອູ້ ເຫັນເຂົາເຈົ້າຖ່າຍຄລິບປ້ຳນ້ຳມັນຫັ້ນນະ ແບບວ່າເບິ່ງຕໍ່ຄິວ ບາງຄົນກໍຈົນໄປນອນຖ້າເນາະ ຢູ່ລາວເນາະ. ເອົ້າ ອີ່ຫຼີ ບາງຄົນກໍຈົນໄປນອນຖ້າຢູ່ປ້ຳ ໄປຕັ້ງແຕ່ 3 ໂມງເຊົ້າ ເພື່ອເຂົາເປີດເນາະ ກໍໄປນອນຖ້າ. ແຕ່ກີ້ຈາກລິດໜຶ່ງ ທຳອິດເນາະ ຢູ່ລາວລິດໜຶ່ງນີ້ 8 ພັນນ້ຳມັນ ຕໍ່ມາ 15 ພັນ ຕໍ່ມາ 20 ພັນ ຕໍ່ມາ 27 ພັນ ຕໍ່ມາວ່າງຫັ້ນນະ 31 ພັນ ຕໍ່ມາ 40 ພັນ ດຽວຈະເບິ່ງຢູ່ລະ 40 ພັນ ມັນຊິຖືກ ມັນກໍແມ່ນເງິນໄທກະ 70 ບາດເນາະ ລິດໜຶ່ງຕໍ່ 70 ບາດເນາະ ຢູ່ປະເທດລາວ. ທຸກຄົນຄິດວ່າສົມມາພາຄວນຢູ່ບໍ່ 70 ບາດ? ຖ້າແມ່ນສົມທຽບໃສ່ເງິນໂດລາກະປະມານ 3 ຫຼຽນເນາະ 3 ຫຼຽນ 4 ຫຼຽນເນາະ ປະມານ 3 ຫຼຽນ 3 ຫຼຽນປາຍເນາະ ແພງ. ນ້ຳມັນລະ ນ້ຳມັນແອັດຊັງວ່າແພງຫັ້ນ ນ້ຳມັນແອັດຊັງ ກາຊວນແຮງໂຄດແພງເນາະ ກາຊວນແຮງຄັກ. ນ້ອງອອນເຫັນເຂົາຕິດປ້າຍປະກາດກາຊວນຫັ້ນ ປະມານລິດໜຶ່ງ ຂ້ອຍຢ້ານ 50 ພັນ 60 ພັນ ກາຊວນ. ກາຊວນແຮງຫາຍາກກວ່າແອັດຊັງເດີທຸກຄົນເດີ. ໃຜກໍຫາກໃຜແດ່ ກາຊວນເຮົາ ບັດຍາມເຮົາຊິໄຖໄຮ່ໄຖນາເນາະ ຕາຍໂລດເນາະ ປີນີ້ເນາະ ເຮັດນາເນາະ ຕ້ອງໃຊ້ນ້ຳມັນກາຊວນເນາະ. ຈັ່ງໃດຊິໄດ້ເຮັດນາເນາະປີນີ້ເນາະ ຂ້ອຍຢ້ານບໍ່ໄດ້ເຮັດນາ ນ້ຳມັນແພງຫຼາຍ ນ້ຳມັນແພງ ເພາະວ່າເຂົ້າຖືກ ທຸກຄົນຄິດເບິ່ງ ຄືວ່າແຕ່ກີ້ເນາະ ເຮົາຊື້ເຮັດໄຮ່ເຮັດນານີ້ການໜຶ່ງເນາະທຸກຄົນເນາະ ການໜຶ່ງ ແຕ່ວ່າການໜຶ່ງແຕ່ກີ້ມີແຕ່ 300,000 ປາຍບໍ່ ປີກາຍເນາະ 300,000 ປາຍ 400,000 ກີບນີ້ ປະມານ 400,000 ກີບ ກໍເຕັມການແລ້ວເນາະ ເຕັມການໜຶ່ງ. ດຽວນີ້ການໜຶ່ງມັນຕັ້ງ 700,000 700,000 800,000 ພຸ້ນນະ. ຖ້າແມ່ນຖືກເງິນໄທກໍປະມານ 2,000 ບາດເນາະ. ອີ ການໜຶ່ງເຂົາຢ້ານລ້ານປາຍ ແມ່ນແຫຼະ ບໍ່ແມ່ນເຈັບການໜຶ່ງ 5 ລ້ານຕິການໜຶ່ງ. ດຽວນີ້ນີ້ບໍ່? 5 ລ້ານພຸ້ນ. ຕາຍ ຜຸຍໜຶ່ງ 20 ລ້ານ ກະຜຸຍໜຶ່ງ 20 ລ້ານ. ຕາຍ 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 ແບບວ່າຈະໄດ້ ຊິໄດ້ເຮັດນາເນາະປີນີ້ເນາະ. ເສດຖະກິດແນວນີ້ຕາຍໂລດ. ພັດເຂົ້າຫົວໂລໜຶ່ງມີແຕ່ 4-5,000 ໜຶ່ງເນາະ ເຂົ້າພໍຖືກ. ນ້ຳມັນແພງ ເຮັດໃຫ້ວ່າ ປະຊາຊົນນີ້ກໍບໍ່ຈັກຫຼາຍຊິວ່າເນາະ. ນ້ຳມັນແພງໄດ໋ແພງດີປີນີ້ ຈະໄດ້ຊິມີເງິນຊື້ນ້ຳມັນເຮັດນາ. ຜຸຍກໍແພງຢູ່ບໍ່ ຜຸຍ? ຜຸຍໜຶ່ງ 20 ລ້ານ. ບໍ່ນະ ຜຸຍ ຜຸຍຫັ້ນບໍ່ຂຶ້ນເນາະ? ຂຶ້ນ. ຜຸຍກໍຂຶ້ນບໍ່? ຢາກ 800,000 ຜຸຍກໍບໍ່ຍັງມີດຽວນີ້ແຖວຕະຫຼາດ. ຕາຍ ຕາຍ ອີ່ຫຍັງກໍບໍ່ມີເນາະ. ມັນຊິມີຈັ່ງໃດ ແບບວ່ານ້ຳມັນມັນແພງ ເຂົາເຈົ້າກໍບໍ່ຢາກຂົນມາສົ່ງບໍ່ ຈັ່ງຊັ້ນເນາະ. ມັນກໍເປັນໄປເສດຖະກິດແນວນີ້ເນາະ. ເປັນຕາຢ້ານເນາະທຸກຄົນ ກໍຝາກທຸກຄົນເຂົ້າໃຫ້ກຳລັງໃຈຄົນລາວເລີຍເດີ. ຕາຍລະ ຄົນລາວນີ້ ຄົນລາວຕາມຊົນນະບົດນີ້ ຈັກຊິກິນຫຍັງຢູ່ຫຍັງ ທຸກຄົນຄິດນີ້ ເສດຖະກິດແນວນີ້ນີ້ ຫາເງິນກໍບໍ່ຊິເກັ່ງ ບໍ່ຄືຄົນໃນເມືອງໃນງານແຫຼະ ເຂົາເຈົ້າຫາເງິນເກັ່ງເນາະ. ຕາມຊົນນະບົດເຮົາບໍ່ແມ່ນຊິໄດ້ຫາເງິນເກັ່ງ ອາໄສແຕ່ເຂົາກໍຊື້ຂາຍເຂົ້າຂາຍນ້ຳ ເຮັດຮົ້ວເຮັດສວນຊື່ໆ ເພື່ອປີລະເທື່ອເນາະ ໄດ້ເງິນ ເພື່ອຊິໄດ້ເງິນມາ ສົມມຸດວ່າໄດ້ປີໜຶ່ງສ່ຳ 10 ລ້ານ 10 ປາຍລ້ານ ກໍລົງທຶນຊື້ຜຸຍ ຊື້ຂອງກິນຂອງຢາກ ກໍເບິດແຕ່ເນາະ ບໍ່ກຸ້ມຮອດໃຊ້ເນາະທຸກຄົນເນາະ. ຕາຍແລ້ວ ແນວນີ້ເນາະ ທຸກຄົນກໍເມື່ອຍເນາະ ຟັງຂ່າວເປັນແນວນີ້ເນາະທຸກຄົນເນາະ ເມື່ອຍໃຈເມື່ອຍກາຍເນາະ. ເສຍໝົດເລີຍ ເນາະທຸກຄົນ. ທຸກຄົນຄິດວ່າແນວໃດ ບໍ່ຮູ້ວ່າທາງຝັ່ງໄທກະເປັນຄືບ້ານນ້ອງອອນຊາວລາວໃຕ້ຢູ່ບໍ່ນີ້ເນາະ. ບ້ານນ້ອງອອນນີ້ໂຄດຢູ່ຍາກເລີຍດຽວນີ້ເນາະທຸກຄົນເນາະ. ຕາຍແລ້ວ ນ້ອງອອນກໍມາກັບນ້ອງຄວັນສອງຄົນເນາະ ນ້ອງຄວັນຢູ່ແຈນັ້ນ ນ້ອງອອນຢູ່ແຈນີ້. ເຮົາກໍມາເສຍຫຍ້າເນາະ ກໍຝາກທຸກຄົນເຂົ້າໃຫ້ກຳລັງໃຈແດ່ເດີທຸກຄົນເດີ. ດຽວເສຍຫຍ້າແລ້ວເຮົາກໍຊິອາບນ້ຳ ອາບນ້ຳແລ້ວກໍເມືອເລີຍເນາະທຸກຄົນເນາະ. ແລ້ວມື້ນີ້ກະມັນບໍ່ແດດປານໃດເນາະ ເພາະວ່າຝົນມັນຕົກເນາະທຸກຄົນ. ຝົນຕົກພາຍຸເຂົ້າວານນີ້ຈົນຊິຕາຍເນາະ. ເບິ່ງຫຼັງຄາເຮືອນຫຼັງແຕດໆໆໆ ອີ່ຫຼີ ຫຼັງຄາເຮືອນຄືຊິປິວ ວານພາຍຸເຂົ້ານັ້ນ ແຕດໆໆ ຄືລັກ ວ່າຄືວ່າຊິເລີະອອກໄປເລີຍນະ. ໝ່ອງມັນຫຼັງນະ ນ້ຳຝົນຫຼັງເຂົ້ານະ ເປັນຕາຢ້ານ. ຕາຍ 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 ຊີວິດນີ້ຄືມາພຽງ ມີແຕ່ ຄືທຸກຄົນເຫັນເລີຍເນາະ ຊົນນະບົດເຮົາກໍ ເຂົາຄວນຊື້ກາເຟກະເພື່ອຊິປູກ ເພື່ອຊິໄດ້ຂາຍເນາະ ແລ້ວ 3-4 ປີພຸ້ນ. ໂອ້ຍ ຕາຍ ເພື່ອຊິໄດ້ເງິນກາຟົງກາເຟ ກໍບໍ່ແມ່ນຂອງງ່າຍ ຄືທຸກຄົນເຮັດນີ້ແຫຼະ ຄືທຸກຄົນເຫັນ. ມີລົດ ມັນຊິໄດ້ຍິນແຕ່ສຽງລົດ ເນາະ. ແຕ່ກີ້ເນາະ ໄວລຸ້ນມັກຂີ່ແລ້ວ ແດງໆ ແປດໆ ດຽວນີ້ນ້ຳມັນແພງ ໄວລຸ້ນກໍຈົນຍອມເນາະ ກໍບໍ່ອີ່ຫຼອກ ເຂົາເຈົ້າກໍບໍ່ຂີ່ເນາະ. ອັນນີ້ບໍ່ແມ່ນວ່າເຂົາບໍ່ມີເງິນ ມັນບໍ່ມີນ້ຳມັນ ມັນບໍ່ມີນ້ຳມັນຂາຍເນາະ ກໍບໍ່ມີເງິນແດ່ແລ້ວ ຊິໄປເອົາເງິນໃສລິດ ຄືວ່າລິດໜຶ່ງ 40,000 ຂີ່ໄດ້ບໍ່? ຈະເລັ່ງພວກຍົກລໍ້ແຮງຄັກ ຄືໄວລຸ້ນໃບກະທ່ອມຂີ່ມື້ໜຶ່ງເປັນ 10 ຮອບ ລິດໜຶ່ງຈະໄດ້ບໍ່ ສາມຮອບ ສີ່ຮອບກໍເບິດ 40,000 ບາດ ມື້ໜຶ່ງຢ່າງຈະບໍ່ໃສ່ເອົາ 80,000 ເອົາ 2 ລິດ ຂ້ອຍຢ້ານບໍ່ກຸ້ມຊ້ຳມື້ຈະຂີ່ເລີຍ ແມ່ນແຕ່ວ່າມື້ໜຶ່ງແສນປາຍ ຈະຊິໄປຫາເງິນໃສ່ຄ່າໃບກະທ່ອມອີກບາດນີ້ ເອົາ ຄ່າໃບກະທ່ອມກໍແສນປາຍ 200,000 ໂອ້ ຕາຍແລ້ວ ທຸກຄົນເວົ້າມາແລ້ວກໍເສົ້າເນາະ. ເສດຖະກິດແນວນີ້ເນາະ ເມື່ອຍເນາະ ກໍຝາກທຸກຄົນເຂົ້າໃຫ້ກຳລັງໃຈເດີທຸກຄົນເດີ ໃຫ້ກຳລັງໃຈຄົນຢູ່ຕາມຊົນນະບົດເນາະ ບໍ່ວ່າຄົນຢູ່ຕາມຊົນນະບົດ ຫຼືຄົນຢູ່ໃນເມືອງໃນນາ ກໍໃຫ້ກຳລັງໃຈເນາະ. ຄືໃນເມືອງແຮງຄັກແລ້ວ ໄປລາໄປການເນາະ ເຂົາເຈົ້າແຮງໃສ່ນ້ຳມັນ ຄືເຮົາຢູ່ຊົນນະບົດກໍບໍ່ມີນ້ຳມັນ ເຮົາກໍຍາກເອົາເນາະທຸກຄົນເນາະ. ເບິ່ງທຸກຄົນ ຜັກນ້ອງອອນປູກໄວ້ນີ້ ເປັນຜັກອີຄຸເດີນີ້ເດີທຸກຄົນ ຜັກອີຄຸເນາະ ນ້ອງອອນປູກເໜັບໄວ້ເນາະ. ມີໃບກອງຄອນເນາະ ແຕ່ວ່າມັນຮົກເລີຍນະ. ນ້ອງອອນກໍບໍ່ຈັກຊິເຮັດຈັ່ງໃດແລ້ວເນາະ ກັບຊີວິດເນາະທຸກຄົນ ເມື່ອຍນະ ເມື່ອຍກັບຊີວິດເດີທຸກຄົນ. ມັນເປັນໝາກພິກນະ ໝາກພິກເກົ່າທີ່ນ້ອງອອນປູກໄວ້. ນີ້ທຸກຄົນ ເບິ່ງບັນຍາກາດ ນ້ອງຂວັນເພິ່ນກໍເສຍຫຍ້າເນາະ ໃສ່ກຸບໃສ່ໝວກຄັກແນ່ເນາະ ເພິ່ນຢ້ານດຳເດ້. ສອງຄົນເອື້ອຍນ້ອງເຮົາກໍມານຳກັນເນາະມື້ນີ້. ດຽວນ້ອງອອນກໍຊິຂໍໂຕໄປເຮັດວຽກຊ່ວຍນ້ອງເພິ່ນແດ່ກ່ອນເດີທຸກຄົນ. ກໍຝາກທຸກຄົນໃຫ້ກຳລັງໃຈແດ່ເດີ. ຄົນບ້ານນອກບ້ານນາ ຊາວບ້ານນອກບ້ານນາເນາະ. ນີ້ເນາະ ເຮົາມາສວນ ກຳລັງຊິລັງໄຄເຮັດກິນເດີທຸກຄົນ. ຂ້າງໝໍ້ຕົ້ມເຂົ້າປຽກເນາະ ເຈົ້າຂອງແບຣນ ບໍ່ຮູ້ເປັນໃຜ. ຂ້າງຊິ ເຈົ້າບໍ່ເຫັນລາວມາ ມັນເປັນ ເຂົ້າປຽກມັນຕິ ຫວານ ຢ່າມັນ ໂອ້ ຈະຊິຈະໄດ້ລະ ຢູ່ສວນ ຄວາມເປັນຈິງ ຄວາມຈິງວັນນີ້ນະຄະ. ນີ້ມາກັບສາວນຸ້ຍໆ ຕົວນີ້ ສາວນຸ້ຍໆ ສາວນຸ້ຍໆ. ຫຼັງຈາກທີ່ສອງຄົນເຮົາຂຶ້ນແຕ່ເສຍຫຍ້າແລ້ວ ເຮົາກໍຊິລັງໄຟຕົ້ມເຂົ້າປຽກກິນເນາະ ເມື່ອຍເນາະ ຜູເລັບມືຈົນ ທຸກຄົນເບິ່ງ ເລັບມືຈົນຫຼອກເບິດເລີຍ. ເຮົາມາສອງຄົນເອື້ອຍນ້ອງຫັ້ນນະ ກໍຊິລັງໄຟຕົ້ມເຂົ້າປຽກກິນ. ນ້ອງຂວັນເພິ່ນກະເປົ່າຍັງໄງນະ ທຳການຕົ້ມເຂົ້າປຽກສູ່ກິນນະ. ໂອ້ຍ ເມື່ອຍເນາະ ຄວັນເນາະ ມືກ້ອງກໍຄວັນ. ດຽວເຮົາກໍຊິລົງອາບນ້ຳເດ້ ນ້ອງອອນກໍຖືສິ້ນແຕ້ມມາ ສອງເອື້ອຍນ້ອງ. ຄັນໂຈນມາກໍມີແຕ່ຊິກຸມໂຈນ ບໍ່ແມ່ນໂຈນຊິກຸມສອງຄົນ. ບໍ່ໄດ້ຢ້ານໂຈນເນາະ ຢ້ານແຕ່ໂຈນຢ້ານ. ສອງຄົນເອື້ອຍນ້ອງ ຄືວ່າເປົ່າຍັງໃຫຍ່ເນາະ. ເບິ່ງຝົນກຳລັງຕົກ ເຮົາມາໄຮ່ມາສວນສອງຄົນນີ້ເນາະ. ນີ້ທຸກຄົນຊິຂວ້ຳນະ ໝ່ອງຕັ້ງເຂົ້າປຽກ ບໍ່ມີບ່ວງເນາະ ສອງຄົນເອື້ອຍນ້ອງເຮົາ ກໍຈະເອົາໃບຕອງສົດເນາະ. ທຸກຄົນເບິ່ງ ຈົນໃສ່ສົບມື ເອົາ ບໍ່ມີນ້ຳລ້າງມືເນາະ. ສອງຄົນນີ້ບໍ່ຖືວ່າທຳມະດາ ເພາະວ່າລືມເນາະ ເຮົາບໍ່ໄດ້ເອົາອີ່ຫຍັງມາ ມາສອງຄົນເຂົ້າມາ ແຕ່ແຊບເນາະ ເຂົ້າປຽກ ມາສວນກໍໄດ້ກິນເຂົ້າປຽກ. ເພິ່ນພັນບໍ່ຂອງສົດຈ້ະ. ນີ້ແຫຼະ ແຊບຄັກເນາະ ແຕ່ວ່າເຂົ້າປຽກກະທົງນີ້ໂຄດແຊບເລີຍເນາະ. ແມ່ນ ແຊບແຮງ ແຊບແຮງ ແຊບຄືເຈົ້າຂອງເລີຍ. ດອກຫຍ້ານີ້ໂຄດໜຽວ. ເສຍຫຍ້າແລ້ວກໍໄປຕັກນ້ຳກິນເນາະທຸກຄົນ. ຄ່ອຍຄ່ຳຍາມແລງເດີທຸກຄົນ. ຕາເວັນກໍປະມານ 3 ໂມງເນາະ ເທົ່າໃດ ສາມາດ ນີ້ຫ້ວຍນ້ຳຮອດແລ້ວ ຫ້ວຍນ້ຳ ຫ້ວຍນ້ຳ. ຕົ້ມເອົາ ສຳໜຽວໄກ່ ຕົ້ມເອົານ້ຳໃນທໍ່ເນາະ ເພື່ອຊິໄດ້ນ້ຳເມືອກິນ. ເຮົາເອົານ້ຳໃນຫ້ວຍນີ້ກໍເອົາໄດ້ຢູ່ ແຕ່ວ່າມັນເໝັນຄາວເນາະ ແລ້ວມັນຫ້ວຍນ້ອຍເນາະ. ເຮົາຕ້ອງເອົາໃນທໍ່ ໃນທໍ່ ເພາະວ່າເຂົາເອົາມາແຕ່ເຫງົາມັນໂລດເນາະ ເຫງົາຫ້ວຍໂຕນີ້ ມັນມາແຕ່ກົກໄມ້ ອອກມາຈາກກົກໄມ້ໃຫຍ່ນະ ຫ້ວຍນ້ອຍໆ ອັນນີ້ ເພື່ອຊິໄດ້ເຕັມກະປຸກໂຕນີ້ ພຸ້ນເພິ່ນລົ້ມຕາຍ. ຂ້ອຍຢາກກິນນ້ຳຈົນສົບແຫ້ງເບິດ ຂ້ອຍເວົ້າອີ່ຫຼີ. ພື່ອຊິໂຕ່ງໄດ້ເນາະ. ນ້ຳກໍໃສໆນະ ບັນຍາກາດ.